ຕົວນີ້ກໍຄືເສົາເຮືອນນີ້ຕັ້ງຂຶ້ນເປັນທີ່ຮຽບຮ້ອຍພີ່ນ້ອງເນາະ. ມີ ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກ ຄືເກົ່າຄືເດີມພີ່ນ້ອງເອີຍເນາະ. ກະໃນຄລິບນີ້ພີ່ນ້ອງເນາະ ມາຕໍ່ຈາກຄລິບທີ່ແລ້ວ ຄືຄລິບທີ່ແລ້ວຄູດອຍມາ ກຳລັງທີ່ວ່ານາຍຊ່າງເພິ່ນຈະຕັ້ງເສົາເຮືອນນ້ອງບົວນ້ອງບີພີ່ນ້ອງເນາະ ແຕ່ວ່າກະຕັ້ງບໍ່ແລ້ວ ເນື່ອງຈາກວ່າຝົນຕົກພີ່ນ້ອງເອີຍເນາະ. ແລ້ວກະມາດຽວນີ້ກະຄືຝົນຢຸດຕົກເປັນທີ່ຮຽບຮ້ອຍພີ່ນ້ອງເນາະ. ນີ້ເບິ່ງຕາເວັນ ປາໂທ້ ໂອ້ໂທ້ ຄວາມຮ້ອນ. ນີ້ນາຍຊ່າງກໍເລີຍມາສືບຕໍ່. ດຽວນີ້ກໍຄືເສົາເຮືອນນີ້ຕັ້ງຂຶ້ນເປັນທີ່ຮຽບຮ້ອຍພີ່ນ້ອງເນາະ. ມີແຕ່ນາຍຊ່າງເພິ່ນຍັງຈັບລະດັບ ແລ້ວກະຄືເບິ່ງໃສ່ນຳທ່ຽງ ເບິ່ງວ່າມັນງຽງໄປຊ້າຍງຽງໄປຂວາ ຄືຕັ້ງໃຫ້ມັນຊື່ໆ ພີ່ນ້ອງເນາະ. ນີ້ ແລ້ວກະຜູ້ຍິງພີ່ນ້ອງເນາະ ຜູ້ຍິງເປັນຄົນທີ່ວ່າ ເປັນຜູ້ທີ່ວ່າຂົນປູນ ຫຼືວ່າຂົນຊີເມັນເນາະ ຊ່ວຍກັນພີ່ນ້ອງ. ໂທ້ ໃນຄລິບນີ້ມັນມີສຽງເພງພີ່ນ້ອງເນາະ ເພາະວ່າຢູ່ໃນບ້ານນີ້ມັນມີງານດອງ. ບໍ່ຮູ້ວ່າຄລິບນີ້ຈະເອົາລົງຢູທູບໄດ້ຫຼືບໍ່ ເພາະວ່າມັນມີສຽງເພງ ແລ້ວກະມັນມັກຕິດລິຂະສິດໜ້ອຍ. ນີ້ ຈະວ່ານ້ອຍກໍບໍ່ນ້ອຍພີ່ນ້ອງເນາະ ກະວ່າໃຫຍ່ກໍບໍ່ໃຫຍ່ ກະເຄິ່ງໆ ກາງໆ ເນາະ. ນີ້ ຢູ່ທາງໜ້ານີ້ຍັງລະບຽງພີ່ນ້ອງເນາະ ເພາະວ່າໂຕນີ້ເປັນເຮືອນໃຫຍ່ເນາະ. ນີ້ ໂຕນີ້ເປັນເຮືອນໃຫຍ່ ແລ້ວກະແຖວສຸດທ້າຍໂຕນີ້ຈະເປັນເຮືອນຄົວກັບຫ້ອງນ້ຳເນາະ. ແລ້ວກະລະບຽງຈະຢູ່ທາງນີ້ ນີ້ ລະບຽງຈະຢູ່ບ່ອນທີ່ວ່າຂົນປູນຢູ່ນີ້ເນາະ ແຕ່ວ່າຍັງບໍ່ໄດ້ໃສ່ເທື່ອ. ນີ້ ເສົາຍັງຢູ່ນີ້ເນາະ ສາມເຫຼັ້ມ ເຫຼັ້ມໜຶ່ງຢູ່ທາງນີ້. ນີ້ ນີ້ ເຫຼັ້ມໜຶ່ງຢູ່ທາງນີ້. ນີ້ ມື້ນີ້ກະເປັນມື້ສັນວັນດີ ມື້ທີ່ວ່າຕັ້ງເສົາເຮືອນ ມີຍາດຕິພີ່ນ້ອງທີ່ວ່າມາຊ່ວຍກັນ. ໂອ້ ຜູ້ຍິງນີ້ບໍ່ທຳມະດາເນາະ. ໂອ້ ນີ້ເຈົ້າຂອງເຮືອນພີ່ນ້ອງເນາະ ນ້ອງແກ້ວ ລືມເບິ່ງຕະກີ້. ເອົາ ສະບາຍດີນ້ອງແກ້ວ. ໂດຍ ສະບາຍດີ. ໂດຍ ປາໂທ້ ມື້ນີ້ ເຮັດແນວໃດວະ ຄືວ່າລືມ ໃສ່ໝວກ ໃສ່ໝວກປິດໜ້າປິດຕາພີ່ນ້ອງເນາະ. ມື້ນີ້ແຕ່ງຫຍັງສູ່ອ້າຍນ້ອງກິນ? ຫາແບະໃຫ້ອ້າຍນ້ອງກິນ ບໍ່ມີຫຍັງ. ກະເປັນຮີດເປັນຄອງພີ່ນ້ອງເນາະ ພີ່ນ້ອງມາຊ່ວຍກະຕ້ອງໄດ້ມີອັນຄົບອັນກິນ ຕ້ອງໄດ້ລ້ຽງ. ໃຫຍ່ບໍ່ໂຕແບະ? 18 ໂລ. 18 ໂລ. ຊື້ນຳເຂົາຫຼືວ່າລ້ຽງເອງ? ຊື້ນຳເຂົາ. ໂລໜຶ່ງເທົ່າໃດ? ໂລໜຶ່ງ 70. ໂລໜຶ່ງ 70 ພັນ 18 ໂລກໍ ໂອ້ ຫຼາຍເຕີບເນາະ ລ້ານປາຍແມ່ນບໍ່? ລ້ານສອງກັບ 60 ພັນ. ລ້ານສອງກັບ 60 ພັນ. ເຈົ້າ. ມື້ນີ້ລະແມ່ນຕັ້ງເສົາແລ້ວກະຈະໄດ້ພັກຜ່ອນພີ່ນ້ອງເນາະ ເພາະວ່າຊີເມັນມັນຍັງບໍ່ແຂງ ເຮັດອັນອື່ນກະໜ້າຈະບໍ່ໄດ້. ໂທ້ ຢ່າງດີພີ່ນ້ອງເນາະ. ແຕ່ລະເສົານີ້ລະແມ່ນເອົາຊີເມັນຖອກຢ່າງດີພີ່ນ້ອງເອີຍ. ຜູ້ຍິງເປັນຝ່າຍຂົນປູນ. ໂອ້ ຄັກພີ່ນ້ອງເອີຍເນາະ ນີ້ເບິ່ງ ຄົນຈັບເສົາມີ ຈັບຄຸມີ ຈັບປູນມີ ທີ່ສຳຄັນນີ້ ຄົນຈັບຈອກມີ ແບບເຮັດໄປພ້ອມ ກິນໄປພ້ອມພີ່ນ້ອງເອີຍ ເປັນຮີດເປັນຄອງຂອງເພິ່ນ. ເອົາ ລະວັງເດີ ເງິນໃຫ້ນາຍຊ່າງຫຼາຍ ເງິນນາຍຊ່າງຕາຫຼາຍ ຈັບນ້ຳທ່ຽງບໍ່ຊື້ລະ. ດຽວເຮົາມາເບິ່ງທາງນີ້ ທາງນີ້ກະຈະເປັນບ່ອນອ້າຍລ້ຽງເພິ່ນແຕ່ງຄົບແຕ່ງກິນ. ນີ້ ອ້າຍລ້ຽງເຮົາກຳລັງເຮັດຫຍັງນີ້? ແປງເລືອດຫວາ? ໂອ້ ໂທ້ ພີ່ນ້ອງເອີຍເນາະ ເລືອດ ເລືອດແບ້. ອ້າວໂທ້ ສຽງເພງງານດອງກໍບໍ່ທຳມະດາເນາະ. ໂອ້ ເປັນພີ່ນ້ອງຕິ? ເປັນງານດອງທາງພີ່ນ້ອງ ພີ່ນ້ອງເນາະ ແຕ່ວ່າບໍ່ໄດ້ໄປ ເພາະວ່າທາງນີ້ກໍພີ່ນ້ອງ ທາງນັ້ນກໍພີ່ນ້ອງເນາະ. ຊ່ວຍອັນໜັກກ່ອນ ອັນກິນນີ້ເອົາໄວ້ມື້ໜ້າເນາະ ເພາະວ່າໂຕນີ້ມັນໜັກພີ່ນ້ອງເນາະ ເອົາເສົາເຮືອນຂຶ້ນນີ້ມັນໜັກ ມັນຕ້ອງໃຊ້ກຳລັງແຮງຫຼາຍຄົນ ແຕ່ວ່າອັນນັ້ນມັນຍົກຈອກ ຍາມໃດກໍໄດ້ພີ່ນ້ອງເອີຍ. ດຽວນີ້ກໍຄືປູນບໍ່ພໍພີ່ນ້ອງເນາະ ປູນທີ່ວ່າຖອກຕີນເສົາບໍ່ພໍນີ້ ກະໄດ້ປະສົມປູນໃໝ່ເນາະ ຄົນທີ່ວ່າຂົນແຮ່ຂົນຊາຍ ແລ້ວກະຂົນປູນກໍຕ່າງຫາກ ແລ້ວກະສ່ວນຄົນທີ່ວ່າຂົນນ້ຳກໍຕ່າງຫາກພີ່ນ້ອງ. ເພາະວ່າຢູ່ນີ້ມັນບໍ່ມີນ້ຳພີ່ນ້ອງ ແຕ່ວ່າຍັງໄຄທີ່ວ່າຢູ່ນີ້ມັນມີນີ້ ມັນມີນ້ຳບໍ່ ຢູ່ຫັ້ນມັນກະມີໜອງປາພີ່ນ້ອງເນາະ ນ້ຳກະຢູ່ໝໍ້ນີ້. ດຽວນີ້ກະຄືເສົາຕັ້ງເປັນທີ່ຮຽບຮ້ອຍພີ່ນ້ອງ ຍັງແຕ່ເອົາປູນຕົວນີ້ໄປຖອກໃສ່ຕີນເສົາ ແລ້ວກະແລ້ວພີ່ນ້ອງເນາະ. ແລ້ວກະມື້ກີ້ຄູດອຍໄດ້ໄປຈ່າຍຄ່າເສົາຕົວນີ້ກັບຄ່າປູນພີ່ນ້ອງເນາະ. ນີ້ ຕົວນີ້ເປັນໃບບິນສະເພາະຄ່າເສົາກັບຄ່າປູນພີ່ນ້ອງເນາະ. ນີ້ ເພາະວ່າມື້ກີ້ເຮົາສັ່ງມາປູນແມ່ນໂຕນໜຶ່ງພີ່ນ້ອງເນາະ. ປູນຊ້າງນີ້ 10 ເປົາ ແລ້ວກະປູນເສືອນີ້ 10 ເປົາ ແລ້ວກະເສົານີ້ 15 ຕົ້ນພີ່ນ້ອງເນາະ. ເສົາ 3 ແມັດ 50 ນີ້ ຫົກຕົ້ນ ແລ້ວກະເສົາ 4 ແມັດ ເກົ້າຕົ້ນພີ່ນ້ອງ. ບັດນີ້ເຮົາມາເບິ່ງ ນີ້ ກະລາຍຈ່າຍລວມທັງໝົດ ທັງຄ່າເສົາກັບຄ່າປູນເນາະ ຖືກຢູ່ 11 ລ້ານກັບ 346,000 ກີບພີ່ນ້ອງເນາະ. ນີ້ ຈຳນວນເງິນບໍ່ແມ່ນນ້ອຍໆເນາະ. ສະເພາະເສົາກັບປູນເຮົາສັ່ງມາມື້ນີ້ແມ່ນ ທັງໝົດລະແມ່ນ 11 ລ້ານກັບ 446,000 ກີບ ບວກກັບແຮ່ຊາຍພີ່ນ້ອງເນາະ. ແຮ່ກັບຊາຍຕົວນັ້ນຖືກຢູ່ 5 ລ້ານກັບ 50,000 ກີບ. ທັງໝົດມັນຖືກຢູ່ 16 ລ້ານແລ້ວພີ່ນ້ອງເນາະ ສະເພາະແຮ່ຊາຍ ແລ້ວກະເສົາປູນ. ປູນຍັງມີແຕ່ໂຕນໜຶ່ງພີ່ນ້ອງເນາະ. ເຮົາຈ່າຍໄປແລ້ວຢູ່ 16 ລ້ານ 16 ລ້ານປາຍພີ່ນ້ອງເນາະ. ກະເກືອບ 30,000 ເນາະ. ນີ້ ດຽວນີ້ກະເລີ່ມມື້ນີ້ໄປກະນາຍຊ່າງກະຈະໄດ້ເຮັດທຸກມື້ ໂອເຄພີ່ນ້ອງເນາະ ກະຖືວ່າສຳເລັດເສັດສິ້ນເປັນທີ່ຮຽບຮ້ອຍເນາະພີ່ນ້ອງ ກະຄືຕັ້ງເສົາເຮືອນໃຫ້ກັບນ້ອງບົວ ນ້ອງບີ ພີ່ນ້ອງເນາະ ນາຍຊ່າງກໍເຮັດເປັນທີ່ຮຽບຮ້ອຍເນາະ. ກະຄືຄລິບນີ້ຄູດອຍອາດຈະລົງຊ້າໜ້ອຍໜຶ່ງພີ່ນ້ອງເນາະ ປະມານມື້ໜຶ່ງສອງມື້ນັ້ນແຫຼະ ທີ່ວ່າຄູດອຍຈະລົງຊ້າພີ່ນ້ອງເອີຍເນາະ ເພາະວ່າຊ່ວງນີ້ຄູດອຍຖ່າຍຄລິບກະຖ່າຍ ແລ້ວກະຕັດກະຄ່ອນຂ້າງຊ້ານະພີ່ນ້ອງເນາະ ເພາະວ່າຄູດອຍແລ່ນໄປແລ່ນມານະ ວຽກມັນຫຼາຍ ກະເລີຍຕັດຊ້າໜ້ອຍໜຶ່ງເນາະ ກະຕ້ອງກາບຂໍໂທດຂໍອະໄພເນາະ. ກະສຳລັບທັງໝົດທັງມວນນີ້ເນາະ ກະຕ້ອງຂໍຂອບອົກຂອບໃຈຜູ້ໃຫຍ່ໃຈບຸນຂອງເຮົາເນາະ ກະຄືພີ່ທົນ ທີ່ວ່າຢູ່ທາງສະຫະລັດອາເມລິກາ ທີ່ວ່າເປັນເຈົ້າຂອງ ກະຄືເງິນຄຳທີ່ວ່າສົ່ງມາສ້າງບ້ານໃຫ້ກັບນ້ອງບົວ ນ້ອງບີໃນຄັ້ງນີ້ເນາະ ກະຂໍໃຫ້ເພິ່ນຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ ລ່ຳລວຍທາງສຸຂະພາບ ແລ້ວກະລ່ຳລວຍທາງເງິນຄຳເນາະ ສາທຸ. ໂອເຄ ສຳລັບຄລິບນີ້ກະຈະປະມານນີ້ໄປກ່ອນ ແລ້ວກະຄ່ອຍພົບກັນໃນຄລິບຕໍ່ໄປ. ສ່ວນວ່າຈະເປັນຄລິບໃດຢູ່ໃສ ກະຢ່າລືມເຂົ້າມາໃຫ້ກຳລັງໃຈກັນຄືເກົ່າຄືເດີມເນາະ. ສຳລັບຄລິບນີ້ຄູດອຍຕ້ອງກ່າວຄຳວ່າ ສະບາຍດີ.